ສະບາຍດີຈ້າ ພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວຄືເກົ່າເດີ. ຕອນນີ້ເນາະພີ່ນ້ອງ ຊິພາບ່າວເອິກໄປແປງລົດເນາະ, ຫຼັງຈາກນ້ຳເຊົາຖ້ວມ ໄປແປງລົດຢູ່ຮ້ານແຖວໝູ່ບ້ານນີ້ແຫຼະເນາະ, ໄປສ້ອມລົດເດ້ພີ່ນ້ອງ. ດຽວໄປເບິ່ງການເດີນທາງກັນພີ່ນ້ອງເນາະ ວ່າລົດບ່າວເອິກຊິແປງໄດ້ຫຼືບໍ່. ແມ່ນ ຫຼັງຈາກຊື້ລົດມືສອງມາພີ່ນ້ອງ ລາຄາລາວໆກໍປະມານ 2 ລ້ານກີບພີ່ນ້ອງເນາະ, ເປັນເງິນບາດກໍປະມານ 4,000 ກວ່າ 4,000 ກວ່າ 3,000 ກວ່າ. ໄປເບິ່ງກັນເນາະວ່າລົດບ່າວເອິກຊິຍັງແປງໄດ້ຢູ່ບໍ່ພີ່ນ້ອງ. ທາງໄປກະແຫ້ງແລ້ວ. FC ນີ້ກໍຊິເປັນທາງໄປບ້ານແກ້ງໂຄນເນາະ, ແກ້ງໂຄນເອງຈ້າ. ຄິດວ່າຊິໄດ້ຢູ່ບໍ່ ບ່າວເອິກ? ຖ້າວ່າຈ້າງກັບວິວໄດ້ ຄືຊິໄດ້ພີ່ນ້ອງ. ບ່າວເອິກໄປຊື້ຢູ່ຮ້ານຈີນເນາະ, ຮ້ານນີ້ເນາະ. ໄປເບິ່ງກັນເນາະວ່າຊິໄດ້ຫຼືບໍ່ໄດ້. ມັນໄປແຮງລະ ນີ້ ນີ້ນະພີ່ນ້ອງ ກໍຍັງໃສ່ກະແຈໄວ້ຢູ່ ບໍ່ໄດ້ຊ້ຳ ແລ້ວບໍ່ທັນແປງ. ຕອນນີ້ຄືບໍ່ທັນແປງເນາະ. ເອົາມາໄວ້ຂ້າງທາງ. ລາວບໍ່ທັນແປງລົດເດີພີ່ນ້ອງ. ອັນນີ້ແມ່ນໝູ່ບ້ານບ້ານແກ້ງໂຄນ. ທາງມັນຈະສີລາຄາບໍ່ຢາກດີບາດ. ຮະ? ທາງມັນຈະສີລາຄາບໍ່ຢາກດີບາດ. ບໍ່ມີນະ ລາວບໍ່ໄດ້ຂາຍ ລາວເອົາຂົນຂອງຂຶ້ນນ້ຳຖ້ວມໄປເບິ່ງຊະ ຍັງບໍ່ມີ. ເຂົ້ານ້ຳຖ້ວມແລ້ວ ນ້ຳຖ້ວມ ເຂົ້າມັນກະຊິມີຕົມເນາະ ມີຕົມເດ້. ມີເຮືອໄປເອົາແຊວເນາະ. ອັນນີ້ກໍບັກແຈວ ແນວນີ້ແຊວ. ຈົ້າເຂົ້າຄືເກົ່າແຖວນີ້. ໝູ່ບ້ານຄົນນະແຖວນີ້. ວ້າຍ ຫາຊື້ຂອງ. ມາຊື້ຂອງພີ່ນ້ອງ. ນີ້ກໍເປັນໝູ່ບ້ານ ບ້ານສະໂອເນາະ. ມີຢາບໍ່? ອອກມາຕິເຈ. ຢາດີຫວາ. ນີ້ນະ ນີ້ແດງນີ້ ເອົາຂາຍຢູ່. ໂອ້ຍ ນີ້ບໍ່ໄດ້ແຜນຫາຢາໄດ້ດອກ. ຢາລາວເອົາມາຂາຍ. ນີ້ນະ ນີ້ແດງນີ້ ຊື້ໂລດ ຢາດີຫວາໄປຈຸດ. ໃຊ່. ເອົາຊຸມໜຶ່ງດຽວ. ເອີ ເອົາຊຸມໜຶ່ງ. ເອົາຊຸມດຽວ. ໃຫ້ໄກ່ມັນ ໄກ່ມັນ. ໄກ່ມັນບາດ. ດຽວມາຊື້ຂອງຮ້ານຄ້າ. ຫຼັງຈາກເລາະບ້ານແລ້ວກໍມາຫາໃຊ້ໜີ້ໃຊ້ສິນແຫຼະ ລາວໄປເຖົ້າອັນນີ້ເນາະ. ມາຖ່າຍສາວໂສດ ສາວໂສດ ນີ້ເນາະ ໄປຂາຍຂອງ ຂາຍປີ້ງໄກ່ພີ່ນ້ອງ ປີ້ງໄກ່. ຫຼັງຈາກນ້ຳລົດເພິ່ນກະຂົນເຄື່ອງຂົນຂອງ ນີ້ຈ້າ 62 ແຕ່ວ່າເນາະ. ຈ້າ. ຍັງ 3000 ເອົາຫຍັງບັດ ຍັງ 3000 ຊື້ຂະໜົມດີກວ່າ. ຂະໜົມຖົງເທົ່າໃດຊະ ໄປເຖົ້າ? ຂະໜົມ ແນ່ 5,000 ຂະໜົມ ຂະໜົມນີ້ນະ. ໃສ່ ອັນນີ້ໝົດນະ. ໂອ້ ໝາກອັນນີ້ນະປະ ເຫຼືອ 3000 ເອົາສອງເລີຍເດີ ຈ້າ. ໂອ້ ສະພາບການຜູ້ໃດເອົາຖ່າຍກັນນະ ເປັນອາຍຕົວະ. ນີ້ເນາະພີ່ນ້ອງ ໄປ ເມືອບໍ່ເອິກ ກັບອ້າຍເອິກເນາະພີ່ນ້ອງ. ມື້ນີ້ຕິສະມາຊິກເພິ່ນໄດ້ເດ້ ນີ້ເນາະ ມາແບ່ອີ່ແມ່ຫາໜໍ່ໄມ້ ປ້າ ພີ່ນ້ອງ ອີ່ແມ່ລາວຫາໜໍ່ໄມ້ໄປແກງເພນ ໄດ້ບໍ່ໂຕນີ້ບໍ່ແມ່? ພໍບໍ່? ນີ້ເນາະ ສະບາຍດີແດ່ຕິ? ສະບາຍດີ. ມື້ນີ້ມາຫາໜໍ່ໄມ້ນີ້ພີ່ນ້ອງ ປ່າໜໍ່ໄມ້ ປ່າໜໍ່ໄມ້ ຢູ່ປ່າໜໍ່ໄມ້ຕິ. ເຈົ້າກໍເອົາບໍ່ແມ່? ກໍເອົາ. ເຈົ້າກໍເອົາບໍ່ເບືອນະ? ມີຫຼາຍໆ ຂ້ອຍຫາ ນີ້ນະ. ຊິແກງເພນ ບໍ່ມີຫຍັງກິນເພນພີ່ນ້ອງ ຊິແກງໜໍ່ໄມ້ກິນເພນ. ນີ້ກໍຊິເປັນອີ່ແມ່ເນາະ ແມ່ໃຫຍ່ໂອ ແມ່ນ້ອງຕາເອງພີ່ນ້ອງ. ມີ FC ເພິ່ນຄອມເມັນມາວ່າ ເອື້ອຍສຸກງາມໄດ໋ແມ່ ວ່າຊັ້ນພີ່ນ້ອງ. ຄັນແມ່ອວດແຕ່ງໜ້ານີ້ງາມ ງາມຢູ່ບໍ່ພີ່ນ້ອງ? ເຖົ້າແລ້ວງາມຢູ່ບໍ່ນີ້? ໂອ້ ໄດ້ຍິນເພິ່ນເວົ້າສູ່ຟັງເນາະ ແມ່ໃຫຍ່ອວດເພິ່ນວ່າ ຕອນເປັນສາວນີ້ ໂອ້ຍ ສາວຊ່າ ເປັນສາວຊ່າເລີຍນີ້ພີ່ນ້ອງ ຊ່າໃຕ້ຊ່າເໜືອຢູ່. ໂອ້ ເບິ່ງຫາໜໍ່ໄມ້ ຊິເອົາໜໍ່ໄມ້ໄປແກງ. ເພິ່ນມັກກິນແກງໜໍ່ໄມ້ ນ້ອງຕາຍນີ້ບໍ່ມັກພີ່ນ້ອງເອີຍ ແກງໜໍ່ໄມ້. ອີ່ແມ່ຫັ້ນກິນຄູ່ມື້ກໍໄດ້ ແຕ່ວ່ານ້ອງຕາຍບໍ່ມັກ ມັກກິນແຕ່ແນວມັນໆ ບານໆ. ອີ່ຫຍັງໜໍ່ໄມ້ອັນນັ້ນກະຊິແກງເລີຍບໍ່? ຊິເປັນຫຍັງ? ນີ້ເນາະ ກະຕ່າໃໝ່ເພິ່ນ ຊື້ກະຕ່າມາໃໝ່. ໄປ ເມືອກ່ອນເດີແມ່. ຈູໄຟໄວ້ແດ່ເດີ. ນີ້ລົດໄຖ ເອົາມາປົບນ້ຳຖ້ວມ ເອົາມາຈອດໄວ້ນີ້ ລ້ຽງໝູນຳ. ນີ້ເປັນບ້ານເນາະ ບ້ານບໍ່ທັນແລ້ວ. ພຸ້ຍ ກ້ອງກະສັ່ນ ກ້ອງຈັກເປັນຈັ່ງໃດພີ່ນ້ອງເອີຍ ໂທລະສັບນ້ອງຕາຍມັນແຕກ. ຊິເກັບ ຊິຖ່າຍຄລິບຫຼາຍໆ ຊິເກັບເງິນຊື້ໂທລະສັບໃໝ່ງາມໆ ພໍໄດ້ຖ່າຍຄລິບເນາະ ເພາະວ່າກ້ອງກະເພເດ້ ແຕ່ວ່າຕອນນີ້ຍັງຫາເງິນຊື້ຢູ່ ບໍ່ທັນມີເງິນ. ຢາກໄດ້ໂທລະສັບໃໝ່. ໂທລະສັບເພແລ້ວຈ້າ. ນີ້ເນາະພີ່ນ້ອງ ຕອນນີ້ກະຮອດທ່ຽງແລ້ວ ກະມາບ້ານ ມາເລ່ນຢູ່ບ້ານປ້າເນາະ. ເບິ່ງຕິພີ່ນ້ອງ ຄວາມເສຍຫາຍຂອງເຂົ້າເນາະ ອັນນັ້ນຂີ້ຕົມ ອັນນີ້ຈົນເບິດ. ດຽວຖ້າຄລິບຕໍ່ໄປເດີພີ່ນ້ອງ. ຄລິບນີ້ກະຊິອາດບໍ່ຍາວປານໃດເນາະ. ຂອບໃຈຂອບຄຸນທີ່ຮັບຊົມຄລິບຂອງນ້ອງຕາຍເດີ. ມື້ເຊົ້ານີ້ກະຄືເອົາລົດບ່າວເອິກໄປແປງ ແຕ່ວ່າເຈົ້າຂອງຊ່າງເພິ່ນບໍ່ຢູ່ເນາະ ກະໄດ້ຖ່າຍຄລິບແບບບ້ານໆ ຣີວິວໄປເລີຍເນາະ. ຄລິບອາດຊິບໍ່ມີສາລະປານໃດ ກະຂໍໂທດຂໍອະໄພນຳເດີພີ່ນ້ອງ. ສຳລັບຄລິບນີ້ກະຊິຈົບພຽງສ່ຳນີ້ເນາະ. ພໍ້ກັນໃໝ່ຄລິບໜ້າ ບາຍບາຍ.